ພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 19 ມິຖຸນາ 2026 ຢູ່ທີ່ສະໂມສອນເມືອງ ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານ ອິນປອງ ທຸມມາ ເລຂາພັກເມືອງ, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ. ໃນພິທີໄດ້ຜ່ານມະຕິຕົກລົງຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ຈຳນວນສາມສະບັບ ຄື ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງສະຫາຍ ສົມຊາຍ ແສງປະດິດ ກຳມະການປະຈຳພັກ, ປະທານຄະນະກວດກາພັກ, ປະທານອົງການກວດກາລັດເມືອງສີໂຄດຕະບອງ ເປັນຮອງເລຂາພັກເມືອງ. ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງສະຫາຍນາງ ສີສຸດາ ເພັງພົງສະຫວັດ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງສີໂຄດຕະບອງ ເປັນກຳມະການປະຈຳພັກເມືອງສີໂຄດຕະບອງ. ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງສະຫາຍ ບຸນແປງ ໄຊຍະວົງ ຮອງຫົວໜ້າຄະນະຈັດຕັ້ງເມືອງສີໂຄດຕະບອງ ເປັນກຳມະການພັກເມືອງ. ຈາກນັ້ນກໍໄດ້ມີພິທີມອບຮັບມະຕິຕົກລົງທັງສາມສະບັບໃຫ້ແກ່ສາມສະຫາຍທີ່ຖືກບົ່ງຕົວແຕ່ງຕັ້ງໃໝ່. ທັງນີ້ກໍເພື່ອເປັນການປັບປຸງກົງຈັກການຈັດຕັ້ງໄປຕາມເປົ້າໝາຍ ແລະ ເຮັດໃຫ້ວຽກງານມີຄວາມສອດຄ່ອງ, ໄດ້ຮັບຜົນສຳເລັດຕາມແຜນການທີ່ວາງໄວ້. ໃນຕອນທ້າຍ, ສະຫາຍ ພົງສະຫວັນ ສິລິພັນ ຍັງໄດ້ມີຄຳເຫັນໂອ້ລົມເປັນທິດຊີ້ນຳໃຫ້ແກ່ສະຫາຍທີ່ໄດ້ຮັບຕຳແໜ່ງໃໝ່ອີກດ້ວຍ.